ດີໃຈແຮງ ບໍ່ຄິດວ່າຊິໄດ້ເຮືອນງາມແບບນີ້. ບໍ່? ແມ່ນ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ທີ່ບ້ານໜອງຫົວເນາະ ພີ່ນ້ອງເອີຍເນາະ ກະຊິມາອັບເດດເນາະ ທາງຊ່າງເພິ່ນເນາະ ແອ້ມຜາໃຫ້ນ້ອງຫົວເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ປໍໂຕ ພີ່ນ້ອງເອີຍເນາະ ມືດ ພີ່ນ້ອງເອີຍເນາະ ຄືຝົນຊິຕົກນີ້ແຫຼະພີ່ນ້ອງ ຈະວ່າຊິຕົກມາກໍບໍ່ຈັກອັນນີ້ເນາະ. ຊິທັນຢູ່ບໍ່ ແອ້ມໄມ້ຜາບ້ານໜອງຫົວນີ້ເນາະ. ທາງຊ່າງເພິ່ນກະແອ້ມຝັ່ງນີ້ຂຶ້ນມາຫຼາຍເຕີບແລ້ວພີ່ນ້ອງເອີຍເນາະ. ຕອນເຮົາຖ່າຍເພິ່ນກະກຳລັງຕິດເຊັນຕິດຫຍັງຢູ່ພີ່ນ້ອງເນາະ. ແຕ່ຕອນນີ້ກໍຄືແບບແອ້ມແລ້ວເນາະ. ທາງນ້ອງຫົວກໍ ໂດຍ ກຳລັງມາແຍງເບິ່ງເຮືອນງາມຢູ່ເນາະ. ຂໍອະນຸຍາດແດ່ເນາະ ພໍໄວຢູ່ເດ້ພີ່ນ້ອງເອີຍເນາະ ຫົວເນາະ. ເພື່ອຮອດຄ່ຳນີ້ຈັກວ່າແລ້ວບໍ່ຈັກ ຝັ່ງນີ້ພີ່ນ້ອງເນາະ. ຄັນວ່າບໍ່ແລ້ວນີ້ກໍບໍ່ຮູ້ວ່າຝົນມັນຊິລົງຕອນໃດພີ່ນ້ອງເອີຍເນາະ. ແບບວ່າມັນຄຶ້ມເນາະນ້ອງ ມື້ນີ້ເນາະ ແບບວ່າລົມບໍ່ຄ່ອຍຢາກມີປານໃດ ຢາກອ້າວໆແດ່ໜ້ອຍໜຶ່ງພີ່ນ້ອງ. ຄິດວ່າພາຍຸມາຮອດບ້ານໜອງຫົວແລ້ວບໍ່ຈັກອັນນີ້ເນາະ. ເຂົາເຈົ້າວ່າແລກໆມັນຕົກຢູ່ທາງຫວຽດ ນ້ຳຖ້ວມພີ່ນ້ອງ ກໍຊິໜ້າຊິເຄື່ອນຍ້າຍມາ. ມື້ນີ້ວັນທີເທົ່າໃດ? ວັນທີ 24 ເນາະ 24 25 26 27 ປະມານນີ້ແຫຼະ. ພາຍຸເຂົາເຈົ້າວ່າ 26 27 ເນາະ ກໍບໍ່ ຮະ ແມ່ນ ກໍບໍ່ຮູ້ວ່າຊິຕົກແຮງສ່ຳໃດຫັ້ນນະ. ຄັນວ່າຕົກແຮງນີ້ກະນ້ອງຫົວຊິນອນປຽກກໍບໍ່ຈັກ ບໍ່ປຽກຕິເນາະ ທາງຊ່າງຫຼາຍຄົນຢູ່ ຫົກຄົນພາກັນເລັ່ງມືຢູ່ພີ່ນ້ອງເອີຍເນາະ. ຊິແລ້ວຢູ່ບໍ່ມື້ນີ້ນະຊ່າງ? ພາຍຸມາແລ້ວເດີ ພີ່ນ້ອງເອີຍເນາະ. ຄັນວ່າມາບໍ່ແຮງກໍຍັງໄຄຢູ່ເນາະ ຄັນວ່າຕົກມາແບບຈາກໆນີ້ລຽບຮ້ອຍເລີຍເນາະຫົວເນາະ. ຄິດວ່າປຽກແນ່ນອນພີ່ນ້ອງ ເພາະວ່າມັນຕ້ອງລົມ ຕ້ອງຝົນຕ້ອງສາດເຂົ້າຢູ່ແລ້ວເນາະ. ອັນນັ້ນເຈົ້າມີບໍ່? ອັນພວກແພບັດແພຫຍັງ ບໍ່ໄດ້ມີບໍ່? ມີຢູ່ ແພບັດນ້ອຍ ເອົາໄວ້ຕາກເຂົ້າ ແພບັດນ້ອຍ ໆ. ເອົາໄວ້ຕາກເຂົ້າຫັ້ນມີຢູ່ ແຕ່ວ່າມັນບໍ່ໃຫຍ່ເນາະ. ໂດຍ ພາວະນາແບບບໍ່ໃຫ້ມັນຕົກແຮງແຫຼະພີ່ນ້ອງເອີຍເນາະ. ຄັນແນວວ່າຕົກແຮງກະໜອງຫົວນີ້ ຝົນມັນຊິສາດເຂົ້າມຸມນະເນາະ ພີ່ນ້ອງເອີຍເນາະ. ຄະແນມຮື້ເບິດສອງຝັ່ງນີ້ແຮງຄັກ ຄັນຍາມວິດຝົນແລ້ວກະຮື້ກະບໍ່ເປັນຫຍັງເນາະ. ອັນນີ້ຝົນຍັງມີຢູ່ພີ່ນ້ອງເອີຍເນາະ ກະຮື້ຝັ່ງນັ້ນ ເອີຍ ຮື້ຝັ່ງນີ້ກ່ອນ ຝັ່ງນັ້ນຈົ່ງມ້ຽນເນາະ. ໄມ້ຜານີ້ ສີນີ້ງາມ ສີແກ່ນຄາມບໍ່ພີ່ນ້ອງເອີຍເນາະ. ສີອອກແບບແດງໆເນາະ ບໍ່ໄດ້ແດງແບບ ບໍ່ໄດ້ແດງເຂັ້ມຫັ້ນນະ. ສີດຽວກັນກັບບ້ານໜອງນ້ຳເນາະ ບ້ານໜອງນ້ຳກໍສີນີ້ແຫຼະ ທີ່ຜູ້ໃຫຍ່ໃຫ້ເຮົາຊື້ໃຫ້ເພິ່ນຕອນນັ້ນ. ມັກບໍ່ສີນີ້ເນາະ? ເປັນແນວໃດບັດນີ້? ເຫັນເພິ່ນແອ້ມຂຶ້ນໄດ້ຫຼາຍເຕີບແລ້ວ ຕ່າງຈາກເມື່ອກ່ອນຫຼາຍເນາະ. ແມ່ນ ດີໃຈແຮງ. ຮະ? ດີໃຈແຮງ ບໍ່ຄິດວ່າຊິໄດ້ເຮືອນງາມແບບນີ້. ບໍ່? ແມ່ນ. ແບບຕ່າງຈາກເນາະ ຕົວເກົ່າຫຼາຍເນາະ ແບບວ່າເອົາມາປຽບທຽບກັນແບບຄົນລະເລື່ອງກັນເລີຍໄດ໋ພີ່ນ້ອງເອີຍເນາະ. ສ່ຳໄດ້ເຮືອນໃໝ່. ສ່ຳໄດ້ເຮືອນໃໝ່ແມ່ນບໍ່? ໄດ້ບັນໄດໃໝ່ແຮງຄັກເນາະ. ບັນໄດແບບຕອນນີ້ນະ ບັນໄດຕອນນັ້ນນະ ມັນບໍ່ອັນນັ້ນປານໃດແລ້ວພີ່ນ້ອງ ເລີ່ມເກົ່າແລ້ວເນາະ. ຮະ? ບໍ່ເຖິງຕິຂອງຂ້ອຍເນາະ ຄະແນນເຖິງນີ້ກໍໂຢ ຝັ່ງນັ້ນເນາະ. ພີ່ນ້ອງເອີຍເນາະ ໂອ້ ເນາະ ຂະມຸມຂະມຸມຢູ່ເນາະ. ເດັກນ້ອຍເຂົາເຈົ້າຫຼິ້ນຢູ່ພຸ້ນ ນ້ອງຫົວມາຢູ່ຝັ່ງນີ້ກໍໄດ້ເນາະ. ເອົາ ມາເບິ່ງດ້ານນີ້ພີ່ນ້ອງເອີຍເນາະ. ທາງນ້ອງຫົວວ່າ ປາດໂທ້ ສ່ຳໄດ້ເຮືອນໃໝ່ ເພິ່ນວ່າເນາະ. ທາງຊ່າງເພິ່ນກຳລັງແອ້ມຟາກນີ້ພີ່ນ້ອງເນາະ. ແອ້ມໃຫ້ມັນຂຶ້ນສຸດເລີຍ ແລ້ວກະຊິຍ້າຍມາແອ້ມທາງນີ້ບາດນີ້ເນາະ. ໂດຍ ໂດຍ ໂດຍເນາະ. ທາງບ່າວບຸນບ້ານປ່າເພິ່ນກຳລັງຊິອອກພີ່ນ້ອງເອີຍເນາະ. ຢ້ານແຕ່ຝົນລົງຫັ້ນແຫຼະພີ່ນ້ອງເອີຍເນາະ. ຝົນບໍ່ລົງກໍຄືຢູ່ເນາະ. ພີ່ນ້ອງເອີຍເນາະ ກຳລັງແອ້ມຕໍ່ເນື່ອງພີ່ນ້ອງເອີຍເນາະ. ແອ້ມຂຶ້ນໄປເລື້ອຍໆເນາະ. ມື້ນີ້ບໍ່ຮູ້ວ່າຊິໄດ້ຮອດໃສເນາະ. ຕອນນີ້ເວລາປະມານ 2 ໂມງ ຊິເຂົ້າ 3 ໂມງແລ້ວພີ່ນ້ອງເອີຍເນາະ. ເນາະ ນ້ອງຫົວພີ່ນ້ອງເອີຍເນາະ. ເປັນຈັ່ງໃດຫົນທາງກີ້ນີ້? ໂອ້ຍ ທາງຍາກ. ສະບາຍດີອີກແລ້ວ. ໂຫດສຸດ ໆ. ແມ່ນ ເກືອບໄມ່ລອດ. ເກືອບບໍ່ລອດຕິ. ອອກໄປໃນນີ້ເດ້ພີ່ນ້ອງເອີຍເນາະ. ຂ້າມໜອງໄປຢູ່ ມີຢູ່ຈັກໜອງ ໜອງນີ້ໜັກສຸດ ໜອງໝອງໂຮງຮຽນນີ້ເນາະ. ແລ້ວກະ ສອງຕົວນັ້ນ ສອງຢູ່ຟາກນັ້ນ ມັນກໍເລີ່ມຊິແຫ້ງແລ້ວ. ປະມານອີກປະມານສາມມື້ ນີ້ຍັງບໍ່ທັນແຫ້ງເນາະ. ປະມານ 3-4 ມື້ເນາະ. ເຈົ້າວ່າແນວໃດ? ແມ່ນ. ຄະແນນວ່າຝົນບໍ່ຕົກຫວາ ຄະແນນຝົນຕົກກໍລຽບຮ້ອຍເລີຍເນາະ ຫົວເນາະ. ເບິ່ງດູສະພາບລົດຂ້ອຍນະ. ໂອ້ໂຫ ສຸດຍອດເລີຍ ສ່ຳລົດພັນປີນີ້ເນາະ. ທາງໜ້າອີກ ພີ່ນ້ອງເອີຍ. ໂອ້ ເຈົ້າໄດ້ກຳເບກໜ້າຢູ່ບໍ່ຫົວ? ບໍ່. ຂີ້ດິນພີ່ນ້ອງ ເຫັນບໍ່? ສັງເກດເບິ່ງແບບເວລາເຮົາເບກນີ້ ເຂົ້າມາທາງນີ້ເບິດເນາະ. ດັງເລີຍ ເລີ່ມດັງເລີຍເນາະ. ເລີ່ມເບກ ເວລາເຮົາເບກດັງແຮງແລ້ວ. ຄະແນນວ່າຊິລ້າງກໍຄືຊິບໍ່ໄຫວດອກຂ້ອຍວ່າ ຄະແນນລ້າງກໍໄດ້ ຊິເຂົ້າມາອີກ ລ້າງກໍເຂົ້າມາຄືເກົ່າ. ມີແຕ່ຊິໃຫ້ເດັກນ້ອຍສີດໃຫ້ ສີດໃຫ້ເວລາເຮົາເບກ ບໍ່ຢາກໃຫ້ມັນດັງປານໃດເນາະ. ໃຫ້ເດັກນ້ອຍສີດນ້ຳອັນນັ້ນໃຫ້. ຢູ່ບ້ານໜອງນ້ຳນະ ເຂົາເຈົ້າມີນ້ຳປະປາເດ້ ແຕ່ວ່ານ້ຳຢູ່ບ້ານໜອງຫົວນີ້ບໍ່ຢາກອັນນັ້ນປານໃດ ບໍ່ມີ. ດຽວ ນ້ຳໃນຫ້ອງນ້ຳມີບໍ່? ຍັງໜ້ອຍດຽວ ຍັງໜ້ອຍດຽວ. ຊ່ວງນີ້ກໍນ້ຳຂຶ້ນເດ້ພີ່ນ້ອງເອີຍເນາະ ນ້ຳຂຶ້ນກໍຂຸ້ນແລ້ວເຂົາເນາະ. ແນມໄປຕັກມາກໍໄດ້ ຄືຊິຂຸ້ນແຮງຢູ່ພີ່ນ້ອງເອີຍເນາະ. ໃສ່ຂີ້ດິນ. ຂຸ້ນເລີຍເນາະ. ມື້ອື່ນນີ້ກໍ ຟາກນີ້ກໍໜ້າຊິແລ້ວເນາະ ຄະແນນວ່າບໍ່ແລ້ວມື້ນີ້ເນາະພໍ່ເນາະ. ຄວັນກຸ້ມໆດີນ້ອງ ຄວັນແຮງລະ. ສີນີ້ນີ້ ຄືໃນໝູ່ບ້ານນີ້ມີບໍ່? ແບບເຂົາເຈົ້າຕິດຢູ່ບໍ່ ໄມ້ຜາສະຫຼະ? ບໍ່ມີ ມີແຕ່ໄມ້ແປ້ນ. ບໍ່ມີ ສ່ວນໃຫຍ່ມີແຕ່ໄມ້ແປ້ນບໍ່? ແມ່ນ ເຂົາເຈົ້າເອົາໄມ້ແປ້ນເຮັດເອົາເນາະ. ແລ້ວເຂົາເຈົ້າກໍທາສີເອົາບໍ່? ແຕ່ວ່າບາງຄົນກໍບໍ່ທາເນາະ. ແບບຢ່າງເຊັ່ນນະ ເຮືອນອັນສາວຫຍັງ? ສາວເຕງ. ສາວເຕງນັ້ນເລີຍພີ່ນ້ອງເອີຍເນາະ. ເຮືອນສາວເຕງກໍຄື ເຮືອນນ້ອງພອນກໍບໍ່ແຮງຄັກເຮືອນລາວ ນີ້ ແບບນີ້ເລີຍພີ່ນ້ອງເອີຍເນາະ. ໄມ້ເອົາມາຈາກປ່າພຸ້ນ ເຮັດແບບນີ້ນະ. ແຕ່ເຮືອນນ້ອງຫົວນີ້ ເວລາຝົນຕົກຝົນຫຍັງກໍສີບໍ່ລອກບໍ່ລ່ອນ. ແມ່ນ ມັນສີມັນກໍຊິເປັນແບບນີ້ຕະຫຼອດແຫຼະ ມັນບໍ່ຕາຍສີງ່າຍຫັ້ນນະ ເພາະວ່າສີເພິ່ນເຮັດມາຈາກໂຮງງານ ສີຄຸນນະພາບຢູ່ແລ້ວ ໄມ້ຜາເຊີລາ. ກະແນມເຮັດເຮືອນແບບ ເຮືອນໄມ້ເຮືອນຫຍັງນີ້ ເອົາໄມ້ຜາສະຫຼານີ້ ເອົາມາເຮັດແປ້ນຜານີ້ກໍຖືວ່າໂອເຄເດ້ພີ່ນ້ອງເອີຍເນາະ. ມັນງາມເນາະນ້ອງເນາະ ແບບວ່າເຮົາສາມາດເລືອກສີໄດ້ຫັ້ນນະ ຊິມີສີໝາກມົງຄຸດ ສີຟ້າ ສີທະເລ ສີເທົາເນາະ ມີເບິດທຸກສີນະ ແລ້ວແຕ່ເຈົ້າມັກ ເຈົ້າມັກສີແບບໃດ ເລືອກເອົາໄດ້ເບິດແຫຼະພີ່ນ້ອງ. ແຕ່ວ່າສີນີ້ຄືແບບໂອເຄເດ້ ມັນລ້ຳພີ່ນ້ອງເອີຍເນາະ ມັນເດັ່ນດີເນາະ ແນມມາແຕ່ໄກກະ ສົມມຸດວ່າມາແຕ່ຂ້າງນອກເນາະ ແຖວຄົນໄທບ້ານອື່ນມາເນາະ ເວລາເພິ່ນມາຂາຍເຄື່ອງຂາຍຂອງກໍມີແຕ່ເຮືອນຫຼັງນີ້ແຫຼະ ມີອັນໄມ້ຜາສະຫຼາ ເຮືອນນ້ອງຫົວນີ້ແຫຼະພີ່ນ້ອງເອີຍເນາະ. ແຖວອື່ນເຂົາເຈົ້າມີແຕ່ໃຊ້ໄມ້ຢ່າງດຽວເນາະ ໄມ້ອັນນັ້ນແອ້ມພີ່ນ້ອງເອີຍເນາະ. ແລ້ວມັນກະຊິແບບສີຂາວເລີຍພີ່ນ້ອງ ໄມ້ເດ້ ເຂົາເຈົ້າບໍ່ໄດ້ທາເນາະຫົວເນາະ. ແຕ່ວ່າອັນນີ້ແນມມາກໍຮູ້ແລ້ວເນາະ ຄົນອື່ນໄກມາ ຫຼືວ່າຄົນແຖວບ້ານນີ້ແຫຼະພີ່ນ້ອງ ເຂົາເຈົ້າກໍຊິ ໂອ້ ເຮືອນນ້ອງຫົວນີ້ງາມເດ້ເນາະ ໄດ້ ໄດ້ເຮືອນງາມເລີຍ. ໄດ້ເຮືອນງາມ. ຄັກໆໆເນາະ ນ້ອງຫົວເນາະ. FC ກໍຄອມເມັນມາຢູ່ກີ້ນີ້ວ່າເປັນຈັ່ງໃດ ວ່າຫຼັງຄານ້ອງ ຫຼັງຄາເຮືອນນ້ອງເພິ່ນກໍແບບ ກໍບໍ່ໄດ້ຮົ່ວແຮງນະພີ່ນ້ອງ ມັນກໍທຳມະດາຫັ້ນນະ ບໍ່ໄດ້ເຖິງຂັ້ນວ່າຊິຮົ່ວໂຈກໂຈກເນາະ. ອັນນີ້ມັນຮົ່ວບາງຈຸດແມ່ນບໍ່? ເພາະວ່າມັນເປັນສັງກະສີ ໜາແດ່ໃດ໋ພີ່ນ້ອງເອີຍ ໜາແດ່ ເບິ່ງບໍ່ໄດ້ບາງປານໃດ. ຄະແນນໄດ້ຫຼັງຄາໃໝ່ນີ້ກໍ ປ້າ ຄ່ອນຂ້າງຊິແບບແພງເຕີບຢູ່ ເບິດຫຼາຍແຜ່ນຢູ່ນີ້ເນາະ. ມີແລ້ວຫວ່າງປະມານເກົ້າເນາະ 9 ຫາ 10 ບໍ່ຈັກພີ່ນ້ອງເອີຍ ຕໍ່ຂ້າງໜຶ່ງເດ້. ເຈົ້າວ່າບໍ່? ຍາວເທົ່າໃດເຮືອນເຈົ້ານະ? ປະມານ 6 ເມັດ ບໍ່ຈັກ 6 ເມັດປາຍພຸ້ນແຫຼະຂ້ອຍເນາະ ພີ່ນ້ອງເອີຍເນາະ. ຫ້ອງໜຶ່ງນີ້ຊິ 3 ເມັດ 3 ເມັດປາຍ ບໍ່ 3 ເມັດປາຍກໍປະມານ ໜ້າຊິ 3 ເມັດລະໄປ 6 ນີ້ 6 ນີ້ມາບວກກັບຕົວໝ່ອງນີ້ນີ້ ໝ່ອງແຊກນີ້ປະມານເຈັດນີ້ ເດົາເອົາ. ອ້າຍ ຍາວເທົ່າໃດນີ້ ອັນເຮືອນລາວນີ້? 4 ຄູນ 6 ບໍ່? ຄວາມຍາວນະ 6 ແຫຼະພີ່ນ້ອງເອີຍເນາະ ກວ້າງນີ້ 4. ສົມມຸດວ່າກັ້ນຫ້ອງກໍບໍ່ພໍດີເດ້ເນາະ ມັນອັນນັ້ນເນາະ ມັນຈໍ້ເນາະ ຫົວເນາະ. ຄະແນນວ່າເຮືອນຜູ້ດຽວກໍຄືຢູ່ເນາະ ອັນນີ້ເຮືອນຢູ່ນຳພໍ່ນຳແມ່ເດ້ເນາະ ເຮັດຈັ່ງໃດເນາະ. ຄະແນນວ່າຢາກໄດ້ຫ້ອງສ່ວນໂຕກໍຢາກໄດ້ຢູ່ດອກເນາະ ເວລາເຮົານອນນີ້ ຄະແນນເຮົາບໍ່ມີຫ້ອງສ່ວນໂຕ ມັນກໍຊິແບບ ມັນຊິເປັນໂລ່ງໆເນາະ ເຮົາກໍຕ້ອງຫາຊື້ແນວມາກັ້ນມ້ຽນ ເອົາຕູ້ເອົາຫຍັງຫັ້ນແຫຼະເນາະ. ໂດຍ ຕູ້ໃສ່ເສື້ອຜ້າໄດ້ກັ້ນມ້ຽນ. ສົມມຸດວ່ານ້ອງເຈົ້າມານີ້ກໍຕ້ອງນອນນຳກັນກັບນ້ອງເຈົ້າແມ່ນບໍ່? ເພາະວ່າອີກບໍ່ກີ່ມື້ໄດ໋ເນາະ ປະມານທິດປາຍບໍ່ ນ້ອງເຈົ້າຊິມາຫົວ? ແມ່ນ. ຊື່ຫຍັງກໍນ້ອງເຈົ້າ? ຈັນ. ນ້ອງຈັນບໍ່? ໂດຍ. ໂອ້ ສາວຈັນ. ຈັນທິດາ. ຮະ? ຈັນທິດາ. ຈັນເທດາ. ຈັນທິດາ. ໂອ້ ຈັນທິດາ. ເຈົ້າມະນີແສງບໍ່? ແສງມະນີ ຫຼື ມະນີແສງ? ມະນີແສງ. ມະນີແສງ ນ້ອງມະນີແສງເນາະ. ຈັນທິດາເນາະ ນ້ອງຈັນເນາະ ຊື່ລາວກໍໂອເຄຢູ່ນະ. ນ້ອງສາວເພິ່ນພີ່ນ້ອງເອີຍເນາະ. ເອົາ ປະມານນີ້ແຫຼະພີ່ນ້ອງ ອັບເດດໃຫ້ເບິ່ງຄ່າວໆເດີພີ່ນ້ອງເດີເນາະ. ຕອນເຮົາຖ່າຍຕອນແລກຫັ້ນຍັງບໍ່ໄດ້ໄປຮອດໃສພີ່ນ້ອງ ບັດນີ້ກໍໄດ້ຫຼາຍເຕີບແລ້ວເນາະ. ຕອນນີ້ຊິ 3 ໂມງແລ້ວ 4-5 ໂມງໜ້າຊິຂຶ້ນຮອດພຸ້ນເນາະ. ຝັ່ງນັ້ນກໍໜ້າຊິຂຶ້ນໄດ້ຫຼາຍເຕີບແຫຼະເນາະ ຫົວເນາະ. ໄປຊະພີ່ນ້ອງເອີຍເນາະ ຂໍໂຕແລ້ວເນາະ ໄວ້ພົບພໍ້ກັນໃໝ່ເນາະ. ມື້ອື່ນພຸ້ນແຫຼະບັດນີ້ເນາະ ຊິເຂົ້າມາຫານ້ອງຫົວ ເພາະວ່າມັນຄ່ຳແລ້ວພີ່ນ້ອງເອີຍເນາະ. ອອກໄປ ພຸ້ນແຫຼະ ຂຶ້ນໄປເທິງກ່ອນ ບາດນີ້ໄປທາງບ້ານສະກີກ່ອນເນາະ. ໄປນ້ອງຫົວ ສະບາຍດີເດີ ສະບາຍດີເດີ FC ເດີ ພີ່ນ້ອງເດີເນາະ ພໍ້ກັນ.